ກາບທັກທາຍສະບາຍດີເດີ້ ພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບພໍ້ກັບສາວນາງອີກແລ້ວ. ໄປທາງໃດມາທາງໃດ? ມາງານແຕ່ງເຮືອນປ້າ ພໍ່ແມ່ພີ່ນ້ອງ, ຢູ່ເຮືອນແມ່ສ່ຽວ, ສ່ຽວຂອງສາວນາງ ແລະ ເອື້ອຍຂອງສ່ຽວ ເພິ່ນເອົາຜົວໃໝ່ ແລ້ວກໍມາແຕ່ງງານອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ. ເອົາຜົວໃໝ່ແຕ່ຊື່ຜູ້ເກົ່າເດີ້ ພໍ່ແມ່ພີ່ນ້ອງ. ສາວນາງກໍເລີຍຢາກມາຖ່າຍບັນຍາກາດໃຫ້ພີ່ໃຫ້ນ້ອງເບິ່ງວ່າເປັນຈັ່ງໃດມາຈັ່ງໃດ. ສາວນາງກໍໄດ້ມາເຮັດຢູ່ເຮັດກິນຢູ່ພີ້ກໍເບິດມື້ແລ້ວ ພໍ່ແມ່ພີ່ນ້ອງ. ບັດນີ້ກໍເລີຍຢາກຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າມັນເປັນຈັ່ງໃດມາຈັ່ງໃດ. ກໍຄ່ະ ມາຢູ່ເຮັດຢູ່ເຮັດກິນຈົນແລ້ວຈົນທົ່ວພຸ້ນແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າເປັນຈັ່ງໃດມາຈັ່ງໃດ ພໍ່ແມ່ພີ່ນ້ອງ. ໄປຊັ້ນແລ້ວກໍໄປຊົມໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ໂອ້ ປ້າ ແມ່ນຫຍັງເກາະນະຫຳ ເລັບກະດູກບໍ? ເລັບກະດູກບໍນະຫຳ? ພາກັນມາຈັດຖ້ວຍຈັດບ່ວງຈັດອັນນີ້ແຫຼະ ພໍ່ແມ່ພີ່ນ້ອງ. ແຕ່ນັ້ນ ມື້ນີ້ກໍເລີຍມາຢູ່ແບບຢູ່ຫໍເຂົ້າ ຍໍເຂົ້າຍໍນ້ຳ ມີເພິ່ນຂ້າ ເພິ່ນຂ້າງົວຂ້ານັ້ນ ເປັນຕາເວັນແຖວນີ້ແຫຼະ ບໍ່ທາງ ບໍ່ນະ ຕາເວັນຈະຕົກລະໄປ ໂອ້ຍ ມັນກໍບໍ່ທັນແລ້ວເນາະ ມັນກໍ ບໍ່ໄດ້ ກະຊິເຮັດແບບລາບດິບລາບສຸກແຫຼະ ພໍ່ແມ່ພີ່ນ້ອງ. ປະເພນີທາງບ້ານຂອງສາວນາງເນາະ ກໍມີລາບດິບນຳ ມີລາບສຸກນຳເດ້. ມີເຕັນ ມີອັນນີ້ ມີເຕັນ ມີຕູ້ ຄືຊິເມົາບໍ່ສາວນາງມື້ນີ້? ນີ້ ມີເຕັນສອງສາມເຕັນ ພໍ່ແມ່ພີ່ນ້ອງ. ກະຄົນກະຄືຊິຫາຫຼາຍເຕີບແຫຼະເນາະ ເພິ່ນກະ ເພາະວ່າມັນກະຍັງດີ ເພາະວ່າທາງເຮືອນແມ່ສ່ຽວເພິ່ນມີພື້ນທີ່ເພິ່ນກວ້າງ ພໍ່ແມ່ພີ່ນ້ອງ ຕັ້ງໃສກະໄດ້. ໂທດແຕ່ວ່າມັນແດດຫັ້ນແຫຼະ. ທາງນີ້ເພິ່ນກະຍັງກຳລັງແຕ່ງເຂົ້າຂອກເຂົ້າຂວັນຢູ່ເນາະ ແຕ່ງເຂົ້າຂວັນພີ່ນ້ອງ. ຜູ້ສາວແຕ່ງເຂົ້າຂວັນນີ້ເນາະ ງາມເດ້. ໂອ້ ຜູ້ສາວແຕ່ງເຂົ້າຂວັນກະງາມນະເນາະ. ນີ້ແຕ່ງເຂົ້າຂອກ ຫາຜູ້ບ່າວໃຫ້ແດ່ເດີ ບໍ່ໄດ້ເຂົ້າເຂົ້າຂວັນຕິ. ອັນນີ້ຫາຜູ້ບ່າວໃຫ້ແດ່ເດີ ຄຳວ່າພໍ່ແມ່ພີ່ນ້ອງຫາໃຫ້ເພິ່ນແດ່ ເພິ່ນຈະເຂົ້າເຂົ້າຂວັນລອບສອງ. ໃຜຢາກເຂົ້າອີກເນາະ? ເດ້ຫາ ເພິ່ນຢາກເຂົ້າພະຂວັນອີກ ເພິ່ນເວົ້າຫັ້ນແຫຼະ ຢາກເຂົ້າລອບສອງ ເພິ່ນເວົ້າຫາ. ຄັບນັ່ງ ຄັບນັ່ງ. ເຮັດເປັນອັນນັ້ນໃໝ່ ພີ່ນ້ອງ ສາວນາງກໍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ຄົນກໍຍັງບໍ່ຫຼາຍ ຕອນນີ້ກໍຄືວ່າຕອນແບບຊ່ວຍໆພຸ້ນແຫຼະ ພໍ່ແມ່ພີ່ນ້ອງ. ນີ້ເນາະ ພໍ່ແມ່ພີ່ນ້ອງ ສຸກລາບ ຄົນຫັ້ນຕອນນີ້ຫັ້ນຖືວ່າເຕັມແບບແໜ້ນເລີຍ. ນີ້ໆ ລູກສາວຫຼ້າ ໂດຍ ຜູ້ອົມຂະໜົມອົມຢູ່ໃຫຍ່ແລ້ວກໍໄດ້. ເຂົ້າໄປແນ່ ຄົນນັ້ນຫຼາຍຢູ່ ພໍ່ແມ່ພີ່ນ້ອງ. ມັນເປັນບັນຫາຄືກັນເລີຍເນາະ ຖືວ່າຖືກນ້ຳແລ້ວລະ ມັນກະຄຶກຄື້ນແບບຄົນຫຼາຍເນາະ ງານດອງ. ໂຕໃຫຍ່ເດ້ ແລ້ວມັນໄທອັນຊອຍນີ້ ໂອ້ ກໍໂຕໃຫຍ່. ເຮີ້ຍ ກູມັກແນວນີ້ແຫຼະ ເວົ້າໄດ້ ກູບໍ່ຢາກໃຫ້ຊອຍ. ເອີຍ ເອົາລົງເປັນໂຕໂລດຊະ. ໄທວ່າຊັ້ນເນາະ ມັນຈັ່ງຊິລຽນວ່າຊັ້ນເນາະ. ຄັນບໍ່ໃຫ້ໄທບໍ່ລຽນບໍ່. ກຳລັງ ໂອ້ຍ ຫຼັງກັນມາ ສີ່ຫ້າຄົນນີ້ບັດນີ້. ຊ່ອຍກັນນີ້ລະເນາະ ມັນຍັງຫຼາຍ ເພາະວ່າເຈົ້າພາບນຳກັນເດີພີ່ນ້ອງເດີ ເອົາເຈົ້າພາບຢູ່ນີ້ລະ ເຮັດງານນີ້ລະ ວ່າຊັ້ນ ຂາດຕົກບົກຜ່ອງຫຍັງກະເບິ່ງກັນຄືນພີ່ນ້ອງ. ເອີ ເຫັນ ຢ່າວ່າຊິຕັກໃຫ້ແຂກໃຫ້ຄົນ ມັນເຮົາຕັກຫຼາຍໂພດແລ້ວມັນອັນນັ້ນ. ຢ່າພາວນັ່ງ ເອ້ວ ເອ້ວ ເອົາ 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 ນ້ຳສີທອງຂອງ ເອີຍ ເພິ່ນຊ່ວຍ ເພິ່ນຜູກແຂນກັນເນາະ. ແລ້ວກໍຖ່າຍໃຫ້ແມ່ ເອີ ເພິ່ນຜູກແຂນ. ເພິ່ນກຳລັງນະ ກຳລັງຜູກແຂນພໍ່ແມ່ພີ່ນ້ອງ ແຕ່ຄົນນຳມາກິນແລ້ວກໍຍັງບໍ່ເຫັນໃຜຕີງເຂົ້າໄປຜູກແຂນ ຕອນນີ້ກໍຄືວ່າເຂົາຜູກແຂນແລ້ວຕອນນີ້ເນາະ ເຂົາຜູກແຂນແລ້ວຢູ່ໃນພຸ້ນແຫຼະ ຜູກແຂນ ຕອນນີ້ກໍເວລາ 10 ໂມງ ກໍຖືວ່າມັນກໍສວຍເຕີບ ເບິດແລ້ວບໍ່ຄົນມານີ້ເນາະ ຮະ ໄປຈັບມັນເນາະ ຢູ່ບໍ່ເຖິງເນາະລຸງຫວັງ ເອີຍ ເປັນໃດລຸງ ຢາກກິນເຂົ້າແລ້ວບາດ ເອີຍ ເດີ ຢາກແລ້ວ ບໍ່ມີວຽກແລ້ວນີ້ ງອງແງງກິນເຂົ້າ ຕັກເຜື່ອນີ້ແມ ເຜື່ອກັບໃຜ ເຜື່ອກັບເຮົານີ້ເດີ ອັນນີ້ເວົ້າລະບາດ ລາບສຸກນີ້ ບໍ່ໄປກິນເຮົາກິນສອງຄົນເນາະ ເອີ ແນວນັ້ນແຫຼະ. ອົບຫັ້ນຈັກແຊບບໍ່ແຊບ ບໍ່ໄດ້ເຫັນເລີຍນະ ເອີ ເອົາບໍ່ ໂອ້ຍ ບັກຫ່າເອີຍ ວ້າ ເບິ່ງຜູ້ ເຂົາເຈົ້າໂປະແປ້ງຍັງແບບຫຼິ້ນສົງການຢູ່ ພໍ່ແມ່ພີ່ນ້ອງ ມາແຕ່ນັ້ນ ສາວນາງຫາກໍມາຮອດເຮືອນ ກໍບໍ່ໄດ້ຖ່າຍ ເພາະວ່າເພິ່ນເປີດຕູ້ດັງນະຫັ້ນເນາະ ສາວນາງກໍເລີຍບໍ່ໄດ້ຖ່າຍເລີຍ ພໍ່ແມ່ພີ່ນ້ອງ ກໍເລີຍມາຈົບຄລິບຢູ່ເຮືອນເນາະ ສາວນາງກໍໄດ້ ກໍຢາກມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງວ່າ ເພາະວ່າສາວນາງກໍບໍ່ໄດ້ຖ່າຍຄລິບມາແລ້ວກໍຫຼາຍມື້ເຕີບແລ້ວ ພໍ່ແມ່ພີ່ນ້ອງ ສາວນາງປົບ ເພາະວ່າສາວນາງບໍ່ໄດ້ຖ່າຍອີກໃຫ້ພີ່ໃຫ້ນ້ອງເບິ່ງ ກໍຄືວ່າມັນອັນນະ ມືດຟ້າຄະລາຝົນ ພໍ່ແມ່ພີ່ນ້ອງ ມັນແບບລົມແຮງ ແບບອັນນັ້ນແຮງ ສາວນາງກໍເປັນຫ່ວງລູກແດ່ ກໍຢ້ານມາບໍ່ໄດ້ ເພາະວ່າສາວນາງຍ່າງມາ ພໍ່ແມ່ພີ່ນ້ອງ ລົດກໍເຄັກນ້ອຍເພິ່ນມາແຕ່ເພນພຸ້ນ ເພິ່ນໄປລ້າງຖ້ວຍຊ່ອຍ ຢູ່ພຸ້ນແຫຼະ ຢູ່ເຮືອນແມ່ສ່ຽວພຸ້ນແຫຼະ ສາວນາງກໍເລີຍ ເພິ່ນເລີຍມາກ່ອນ ສາວນາງປານຍັງບໍ່ແລ້ວ ກໍເລີຍບໍ່ໄດ້ມາ ຍັງຍໍເຂົ້າຍໍນ້ຳ ລູກເພິ່ນມາກ່ອນ ສາວນາງກໍຍ່າງມາ ກໍເລີຍຢ້ານມັນຍາກ ແບບຢ້ານແຮງ ພໍ່ແມ່ພີ່ນ້ອງ ເພາະວ່າມັນລົມແຮງຢູ່ບ້ານສາວນາງຫັ້ນ ອັນນີ້ແຫຼະວ່າໄຄແນ່ ທັງລົມທັງແດງໄປເບິດເລີຍ ສາວນາງກໍຄຶດຢ້ານແບບວ່າມັນມີ ແບບມີລູກເຫັບລູກຫຍັງຫັ້ນແຫຼະ ພໍ່ແມ່ພີ່ນ້ອງ ສາວນາງຄຶດຢ້ານ ແບບສາວນາງເຫັນຂ່າວແລ້ວ ສາວນາງກໍຢ້ານແຮງ ສາວນາງກໍ ທ່ຽວແລ່ນມາຈົນຮອດເຮືອນ ແລ້ວກໍວ່າຮອດທາງແວ່ເຂົ້າມານີ້ແຫຼະ ສາວນາງກໍໂທໃຫ້ແຂກນ້ອຍອອກໄປລັດເອົາ ພໍ່ແມ່ພີ່ນ້ອງ ມາຮອດແລ້ວກໍຍັງບໍ່ໄດ້ອາບນ້ຳ ຊິໄປຫາງົວຕໍ່ນີ້ ຖ້າເບິ່ງ ຫາກຝົນກໍເຍັບມາແລ້ວນີ້ຫັ້ນ ຈັກຊິໄປໄດ້ບໍ່ໄດ້ ສາວນາງກໍບໍ່ຮູ້ເນາະ ກໍຊິລອງເບິ່ງຫັ້ນແຫຼະ ພໍ່ແມ່ພີ່ນ້ອງ ງົວກໍຊິເຫັນຢູ່ທາງໃດ ກະວ່າມັນ ແບບວ່າມັນລົມແຮງ ສາວນາງກໍກະວ່າໄປບໍ່ໄຫວເນາະ ບໍ່ໄຫວ ສາວນາງກໍຄືຊິໄປຢູ່ນຳຕູບນຳຖຽງໄຮ່ຖຽງນາເຂົາຫັ້ນແຫຼະ ພໍ່ແມ່ພີ່ນ້ອງ ສາວນາງກໍຊິປົບໄປກ່ອນ ເຮັດໃດ ນາງມວຍ ສາວນາງບໍ່ໃຫ້ໄປຫາ ເພາະວ່າມັນຢ້ານ ເພາະວ່າເດັກນ້ອຍເຂົາກໍບໍ່ຈັກທາງໄປທາງມາ ໂອ້ຍ ສາວນາງກໍພາວະນາໃຫ້ມັນວິດມັນຫວ່າງ ພໍ່ແມ່ພີ່ນ້ອງ ຄັນຕົກກໍຂໍນ້ຳຝົນ ແບບວ່ານ້ຳຝົນດີໆເນາະ ກໍບໍ່ໃຫ້ມັນມີລົມ ບໍ່ໃຫ້ມັນມີໝາກຫອກໝາກເຫັບແຫຼະ ສາວນາງກໍໄດ້ ພໍ່ແມ່ພີ່ນ້ອງ ຢ່າໃຫ້ມີແຕ່ຝົນກໍພໍແລ້ວ ສາວນາງຄິດວ່າ ກໍເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ພໍ່ແມ່ພີ່ນ້ອງ ສາວນາງກໍມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ ກໍໄປເຮັດຢູ່ເຮັດກິນ ຊ່ອຍວຽກຢູ່ເຮືອນແມ່ສ່ຽວຂອງສາວນາງ ພໍ່ແມ່ພີ່ນ້ອງ ເອື້ອຍເພິ່ນເອົາຜົວເນາະ ເອື້ອຍເພິ່ນອັນ ແບບວ່າເພິ່ນເລີກກັນໄດ້ປີໜຶ່ງ ປີທີສອງ ປີນີ້ ໄດ້ປີໜຶ່ງ 2 ປີ ພໍ່ແມ່ພີ່ນ້ອງ ປີທີສາມນີ້ກໍເລີຍກັບຄືນຫາກັນເນາະ ກໍເລີຍແບບກິນຮີດກັນ ກິນຮີດໃໝ່ ພໍ່ແມ່ພີ່ນ້ອງ ເພາະວ່າຈີກໃບສົມລົດເພິ່ນ ແບບວ່າຈີກລຽບຮ້ອຍ ໃບຢ່າຮ້າງເນາະ ແບບເພິ່ນຈີກເພິ່ນນັ້ນແລ້ວລຽບຮ້ອຍ ສາວນາງກໍເລີຍຢາກມາຖ່າຍໃຫ້ພີ່ນ້ອງເບິ່ງ ຟັງໃນພວກຝຣັ່ງມາແລ້ວ ພໍ່ແມ່ພີ່ນ້ອງ ຈັກຊິໄປໄດ້ບໍ່ໄດ້ ເອົ້າ ສຳລັບຄລິບນີ້ ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານເນາະ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າວ່າໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ ຕົວໃດສາວນາງເວົ້າຜິດກໍຂໍໂທດຂໍອະໄພ ມັນສັ່ນ ພໍ່ແມ່ພີ່ນ້ອງ ມັນລົມພັດເນາະ ຕົວໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິຈົບໄວ້ຊ່ຳນີ້ເນາະ ຖ້າຕິດຕາມອີກຄລິບໜ້າວ່າໄປທາງໃດມາທາງໃດ ກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງຄືເກົ່າ ພໍ່ແມ່ພີ່ນ້ອງ. ກາບສະບາຍດີ ບາຍ. ຜູ້ໜ້າຕາຍັງບໍ່ໄດ້ອາບນ້ຳ ຊິໄປຫາງົວຕໍ່.